ອະດືດເຮົາຢູ່ລູກ. ມານ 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 ອະດືດໄດ້ໂຕອ່ອນແລ້ວນີ້. ຖ້າວ່າບໍ່ມີສັດນີ້ມັນບໍ່ເຫົ່າງ່າຍເດ້ ອະດືດ ມັນກັດບ່ອນຄໍ. ນີ້ ນີ້ ນີ້. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພານ້ອງແຍກເຂົ້າໄປປ່າເນາະ ຄືຕອນນີ້ພວກເຮົາກໍນັ່ງຢູ່ລະຫວ່າງກາງທາງ ຊິອອກໄປຖາງຫຍ້າເພື່ອເຮົາເຮັດແຮ້ວ ຖາງໄວ້ແຕ່ຕອນນີ້ ແລ້ວກະວັນໃດມີເວລາ ຫຼືວ່າເຮົາໄດ້ຊາຍແຮ້ວ ເຮົາກະຊິມາເຮັດເລີຍເນາະ. ກະບໍ່ກາຍເດືອນ 6 ນີ້ແຫຼະ ໜ້າຈະສຳເລັດເຮົາເຮັດ. ແລະໂອເຄ ມີແຕ່ທຸກຄົນຕິດຕາມເບິ່ງຕາມຊົມກັບພວກເຮົາ ສຳລັບວັນນີ້ກ່ອນ. ບໍລິເວນທີ່ເຮົາຈະເຮັດແຮ້ວນີ້ແມ່ນເຮົາເຮັດແຕ່ນີ້ເນາະ ຈາກເທິງເສັ້ນທາງເຮັດຂຶ້ນໄປເນາະ ໄປພຸ້ນ ຈົນຮອດອັນໄຮ່ເຮົາຢູ່ເທິງເນາະ ໄຮ່ຢູ່ຕີນພູ ກະໄກເຕີບໄດ໋. ຖ້າວ່າເຮົາເຮັດແຕ່ນີ້ຂຶ້ນໄປນີ້ ຄວາມຍາວນີ້ບໍ່ຢາກເວົ້າເລີຍ ໜ້າຈະໄດ້ 60 ຫຼັງ 70 ຫຼັງເນາະ ຖ້າວ່າເຮົາໃສ່ແຮ້ວ. ໃສ່ສົບມືຄັກແນ່ ເພື່ອປ້ອງກັນບໍ່ໃຫ້ຖືກອັນໃບແຄມ ເພາະວ່າໃບແຄມນີ້ຄົມຂະໜາດ. ປ່າເຂດນີ້ນີ້ເປັນປ່າທີ່ຕົ້ນແຄມຫຼາຍສຸດ. ເຮົາເຮັດກັບດັກອັນນີ້ ຫຼືວ່າແຮ້ວອັນນີ້ນີ້ ເຮັດເພື່ອໜູເທົ່ານັ້ນ ບໍ່ແມ່ນສັດໃຫຍ່. ຖ້າວ່າສັດໃຫຍ່ນີ້ມັນຈະບໍ່ຢູ່ບ່ອນປ່າແບບນີ້. ສັດໃຫຍ່ມັນຕ້ອງຢູ່ໃນປ່າເລິກເນາະ ຕົ້ນໄມ້ໃຫຍ່ໆ ຫຍ້າແບບນີ້ນີ້ ມີແຕ່ໜູເທົ່ານັ້ນ ຫຼືວ່າອົ້ນເນາະ ມີແຕ່ເຮົາເຂົ້າໄປປ່າເລີຍ. ຈາກນີ້ຂຶ້ນໄປ ເຮົາຖາງຫຍ້າ ຖາງເບື້ອງນີ້ ແລ້ວກະມາກອງໄວ້ເບື້ອງນີ້ ແບບວ່າເຮົາເຮັດເປັນຮົ້ວ ແລ້ວກະເຮົາຈົງອີກເປັນປອງເປັນປອງເລີຍ. ຕອນເຮົາເຮັດໃໝ່ໆອັນນີ້ນີ້ ສັດມັນບໍ່ກ້າມາດອກ ມັນເບິ່ງແປກໆ. ເຮົາຕ້ອງເຮັດໄວ້ປະມານ 10 ປາຍກວ່າວັນ ແລ້ວຈຶ່ງມາສືບຕໍ່ເຮັດອີກ ຫຼືວ່າເອົາຄັນອີ່ຫຍັງແຮ້ວອີ່ຫຍັງມາໃສ່. ຕອນນີ້ມີແຕ່ຖາງໄວ້. ຖ້າວ່າເຮົາຖາງແລ້ວກະເຮົາໃສ່ແຮ້ວເລີຍ ມັນຢ້ານ ມັນເບິ່ງແບບແປກໆ. ຖາງໄວ້ແຕ່ຕອນນີ້. ເຮົາຖາງວັນນີ້ນີ້ບໍ່ແລ້ວດອກ ຕ້ອງໄດ້ຖາງຕໍ່ມື້ອື່ນ ຈົນຮອດໄຮ່ຂອງພວກເຮົາ. ຖ້າວ່າເຮົາຮູ້ສຶກຫິວເຂົ້າ ເຮົາກໍພັກ ເພາະວ່າມັນຍາວ ຈາກທາງທີ່ເຮົາໄປເມື່ອກີ້ຮອດໄຮ່ຂອງເຮົາ. ຖ້າວ່າເຮົາບໍ່ຖາງຮອດໄຮ່ນີ້ກໍຍາກອີກ ເວລາເຮົາຢາມ ເຮົາຕ້ອງຖາງຮອດໄຮ່ເລີຍແຮ້ວ. ເມື່ອເວລາເຮົາເສຍຫຍ້າໄຮ່ແລ້ວ ຕອນແລງຊ່ວງ 3-4 ໂມງ ເຮົາກໍກັບມາຢາມກັບດັກເລີຍ ມັນຈຶ່ງບໍ່ເສຍເວລາ. ຫຼືວ່າຕອນເຊົ້າ ເຮົາຍ່າງມາຢາມກັບດັກ ແລ້ວກໍຂຶ້ນໄຮ່ເລີຍ. ອະດືດເຫົ່າຢູ່ລູກ. ສົງໄສມີສັດແນ່ນອນ ເຮົາລົງໄປເບິ່ງກ່ອນ. ຕຸກ ຕຸກ ກະດຶບ. ຈັກສັດນີ້ ເດີດ. ໂອ້ ທຸກຄົນ ມານ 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 ອະເດີດໄດ້ໂຕອ່ອນແລ້ວນີ້ ນີ້ ໂອ້ ອະເດີດນີ້ມານຄັກ ຮຽບຮ້ອຍ. ຜົນງານອະເດີດ ໄດ້ໂຕອ່ອນ ອະເດີດນີ້ມານຂະໜາດໃດ ແຕ່ວ່າກໍສັດປ່າກໍໄດ້ທຳລາຍຄືກັນແຫຼະ ອະເດີດນີ້ ສາຍອະເດີດ. ອະເດີດນີ້ ຖ້າວ່າມັນໄດ້ເຫົ່ານີ້ ມີສັດແນ່ນອນ ຖ້າວ່າບໍ່ມີສັດນີ້ ມັນບໍ່ເຫົ່າງ່າຍເດ້ ອະເດີດນີ້. ມີອາຫານກິນແລ້ວບາດນີ້ ໃຫຍ່ສຸດແລ້ວເດ້ ໂຕອ່ອນອັນນີ້. ໃຫຍ່ສຸດ ອະເດີດນີ້ ເລື່ອງອ່ອນນີ້ຫຼາຍໂຕແລ້ວເດ້ ມັນໄດ້ ບາງຄັ້ງກໍມັນບໍ່ກ້າໄປກັດ ແຕ່ວ່າບາງຄັ້ງກໍມັນກ້າ. ເອົ້າ ນີ້ບາດ ບາດໂຕເກົ່າ. ອະເດີດນີ້ສັດປ່າທຳລາຍກໍຫຼາຍເດ້ ອະເດີດນີ້ ໃນໂຕນີ້ບາດຫຼາຍ ບໍ່ຈັກເມ້ນອີຫຍັງ. ຊ່ວງນັ້ນຫັ້ນ ຄົນເມ້ນມັນຍິງໄວ້ໃນໂຕອະເດີດ ອະເດີດມາຮອດເຮືອນນີ້ ເຫັນຄົນເມ້ນ ເຮົາຖອດອອກເລີຍ. ມີແຮງ ມີແຕ່ເຮົາຖາງຕໍ່ອີກ. ອັນນີ້ເຮົາຈະປະໄວ້ ໄດ້ຂອງກິນແລ້ວ. ຜົນງານອະເດີດ ຂໍໃຫ້ໝານໆອີກອະເດີດ. ບໍ່ຜິດຫວັງອີ່ຫຼີ ຄັນມັນໄດ້ເຫົ່າເທື່ອໃດນີ້ ມີສັດເທື່ອນັ້ນໂລດອະເດີດ. ບໍ່ຄືໝາຂອງຄົນອື່ນເຫົ່າແບບທົ່ວທີບທົ່ວແດນ. ອະເດີດນີ້ ຄັນມັນບໍ່ເຫັນສັດ ມັນບໍ່ເຫົ່າງ່າຍ. ໂອ້ ທຸກຄົນ ອ່ອນໄດ້ກັດອະເດີດນີ້ ນີ້ ມັນກັດບ່ອນຄໍ. ສົງໄສຊ່ວງອະເດີດກໍໄປກັດມັນຫັ້ນແຫຼະ ມັນກັດຄືກັນນີ້ ສອງບ່ອນເລີຍ. ສົງໄສແຂ້ວເບື້ອງລຸ່ມກັບເບື້ອງເທິງ. ໂອ້ ເປັນຕາຍຕົນອະເດີດ. ເມື່ອກີ້ນີ້ເຮົາບໍ່ເຫັນ ເຮົາເບິ່ງດີໆນີ້ ສຸດທ້າຍມັນໄດ້ກັດຄືກັນ. ອັນນີ້ແຫຼະເຫດຜົນທີ່ອະເດີດສັດປ່າໄດ້ທຳລາຍ ກໍຍ້ອນວ່າມັນກະກັດສັດປ່າ. ບາງຄັ້ງກໍຈົນມັນໄຂ່ຕາມຫົວ ສົງໄສງູຕອດໂຕມັນໄຂ່. ແຕ່ງູນີ້ມັນເຮັດຫຍັງບໍ່ໄດ້ ງູໄດ້ຕອດມັນກ່ອນ. ໂຕເມ້ນກໍໄດ້ຍິງມັນ ຈົນຕາຍຕົນ. ມັນອອກຫາກິນນີ້ໝານ ແຕ່ວ່າສັດປ່າກໍໄດ້ທຳລາຍ. ອັນນີ້ກໍແມ່ນແຕ່ເຮົາເມືອບ້ານນີ້ ເຮົາຊິເອົາອັນນັ້ນ ຂົວຊິງໄຄມາປະກົບໃສ່ໂຕມັນ ໃຫ້ມັນດີໄວ ບ່ອນມັນບາດຫັ້ນ. ອະເດີດນີ້ບໍ່ຢາກເຂົ້າປ່າແລ້ວ ມັນນັ່ງແລ້ວ. ສົງໄສມັນເມື່ອຍຄືກັນ. ອະເດີດ ລູກສາມສີ່ໂຕນີ້ ບໍ່ມີລູກໂຕໃດແບບວ່າມານຄືອະດີດ. ອະດີດນີ້ມານສຸດ. ເວລາເຮົາເຂົ້າປ່າ ຖ້າວ່າມີສັດນີ້ມັນໄດ້ເຫົ່າ ໄດ້ກັດ ແຕ່ວ່າກະສັດປ່າກະໄດ້ທຳລາຍມັນຄືກັນ. ທາງເຮົານັ້ນແຫຼະ ໂຈະໄວ້ ມື້ອື່ນເຮົາສືບຕໍ່ອີກ. ມັນແຕ່ຊິກັບໄປ ກັບໄປເບິ່ງ ແລ້ວກະເຮົານັບເບິ່ງບ່ອນທີ່ເຮົາຈົ່ງໄວ້ເປັນປ່ອງເປັນປ່ອງ ວ່າລວມທັງໝົດນີ້ຈັກປ່ອງແລ້ວເຮົາຈົ່ງໄວ້ ແລ້ວກະຊິເອົາອົ້ນທີ່ເຮົາຫ້ອຍໄວ້ຢູ່ລຸ່ມຫັ້ນເມືອເລີຍ. ນັບດີໆ ເດ້. ຢູ່ນີ້ນີ້ບໍ່ເໝາະປານໃດ ໜູມັນຢູ່. ຮະ ອະດີດມາອີກ. ເມື່ອກີ້ນີ້ຍິນມັນເຫົ່າສອງສາມເທື່ອ ຄິດວ່າມັນເຫັນສັດອີກ. ນັບເບິ່ງດີໆ. 12 ແລ້ວ. ສົງໄສນີ້ບໍ່ພໍເທົ່າໃດນະ ເພາະວ່າເຮົາຈົ່ງຄູ ຫຼືວ່າປ່ອງນີ້ຫ່າງນະ. ອະດີດນີ້ກັດເອົາໄປກິນຂາອົ້ນທີ່ຂ້ອຍຫ້ອຍໄວ້ ມັນເຫັນ ມັນກໍເລີຍດຶງລົງ. ຂະໜາດວ່າຂ້ອຍຫ້ອຍໄວ້ຢູ່ສູງ ແຕ່ມັນສາມາດຂຶ້ນໄປດຶງລົງ. ຕົ້ນແຄມຂ້ອຍຫ້ອຍໄວ້ ຂ້ອຍເອົາອັນນັ້ນມາມັດໃສ່ຕົ້ນແຄມ ມັນກໍດຶງລົງໄດ້. ສຸດແລ້ວບ່ອນເຮົາຖາງ. ຈັກຫຼັງລວມທັງໝົດ? 27 ຫຼັງ. 27 ປ່ອງທີ່ເຮົາຈົ່ງໄວ້. ໄດ້ແລ້ວ ມື້ອື່ນອີກເຮົາສືບຕໍ່. ສາຍແຮ້ວນີ້ບໍ່ຮູ້ວ່າມີຈັກເສັ້ນ ມັນຍັງເຫຼືອ. ໂຕເຮົາເຮັດປີກາຍຫັ້ນ 20 ປາຍເສັ້ນຄືກັນ. ຖ້າວ່າສາຍແຮ້ວບໍ່ພໍ ເຮົາກໍເຮັດຫຼຸດອີກ. ສ່ຳໃດເຮົາມີສາຍແຮ້ວແລ້ວເຮົາເຮັດ. ສຳລັບວັນນີ້ກໍເປັນຕອນເຊົ້າມື້ໃໝ່ອີກ ເຮົາພານ້ອງແຍກມາເຮັດແຮ້ວໃຫ້ມັນສຳເລັດ. ວັນນີ້ນີ້ເຮົາໄດ້ເອົາເຂົ້າມານຳ ນີ້ເຂົ້າໃນກະທົງ. ມື້ວານນີ້ເຮົາບໍ່ໄດ້ເອົາເຂົ້າມາ ຮອດ 10 ໂມງ 11 ໂມງ ເຮົາກໍພາກັນກັບ. ມື້ນີ້ມາສືບຕໍ່ໃຫ້ສຳເລັດເລີຍ. ມື້ນີ້ນີ້ລູກອະດືດກໍມານຳ. ມື້ວານນີ້ລູກມັນບໍ່ມາ ມາແຕ່ອະດືດມາ. ແຕ່ວ່າມັນກະມີຜົນງານ ອະດືດໄດ້ອົ້ນ. ມື້ນີ້ອີກເຮົາມາລຸ້ນວ່າອະດືດກັບລູກຊິໄດ້ຫຍັງ. ໂອ້ ມື້ນີ້ນີ້ມີແດດສ່ອງມາອີກ. ສົງໄສໜ້າຈະຝົນບໍ່ຕົກອີກ. ອາທິດທີ່ແລ້ວນີ້ຕົກຕະຫຼອດເລີຍ. ສວນມັນເຂົາເຈົ້າ ເຂົາເສຍຫຍ້າລຽບຮ້ອຍ. ມັນອັນນີ້ແມ່ນມັນທີ່ເຂົາເຈົ້າປູກເພື່ອກິນ ມັນຕົ້ນ ມັນບ້ານເຮົາ. ທາງທີ່ເຮົາຍ່າງເຂົ້າໄປ ອັນຊາຍແຫ້ວທີ່ເຮົາເຮັດມື້ວານນີ້. ຮອດຈຸດທີ່ເຮົາເລີ່ມເຮັດແຫ້ວແລ້ວ. ນີ້ ເຮົາທາງໄປແລ້ວ ມີແຕ່ເຮົາຊິຍ່າງຂຶ້ນ ຍ່າງຂຶ້ນຈົນຮອດຈຸດທີ່ເຮົາທາງມື້ວານນີ້ ເຮົາທາງຕໍ່ອີກ. ເຮົາຈົງໄວ້ນີ້ກວ້າງຂະໜາດ ເຮົາຍັງບໍ່ທັນເຮັດແບບມັນລະອຽດ ຖາງຫຍ້າອັນນີ້ໄວ້ໄປກ່ອນໃຫ້ມັນແຫ້ງ ແລ້ວຈຶ່ງຄ່ອຍກັບມາໜີບອີກເທື່ອໜຶ່ງ. ເຮົາຍ່າງຂຶ້ນກໍຮອດຈຸດທີ່ເຮົາປະມື້ວານນີ້ ເຮົາບໍ່ໄດ້ຖາງຕໍ່ ມື້ນີ້ເຮົາມາສືບຕໍ່ອີກຈົນຮອດໄຮ່ເລີຍເນາະ. ມາກິນເຂົ້າຢູ່ໄຮ່ແລ້ວວັນນີ້. ຢູ່ນີ້ນີ້ຫຍ້າຮົກແຮງ ຫຍ້າຮົກແບບນີ້ນີ້ຢ້ານວ່າບໍ່ມີໜູມັນມາຢູ່ ແຕ່ວ່າຕາມພື້ນດິນກໍມີແຕ່ຫຍ້າເນາະ ມັນຮົກຫຼາຍ. ບາງທີເຮົາກໍບໍ່ໄດ້ຈົງເລີຍບໍລິເວນນີ້ ມີແຕ່ເຮົາທາງເສັ້ນທາງທີ່ເຮົາຍ່າງໄປຫັ້ນແຫຼະ ມັນຮົກອີ່ຫຼີຫຼໍ່ເນາະ. ໜູຫຍັງມັນກໍໜ້າຈະບໍ່ໄປບໍ່ມາດອກ ເພາະວ່າຕາມພື້ນດິນມັນຮົກ. ຖ້າວ່າຢູ່ເທິງຮົກ ຢູ່ພື້ນດິນຫັ້ນມັນມີຮູ ມີໂອກາດມັນໄປ ແຕ່ວ່າຢູ່ນີ້ນີ້ພື້ນດິນກະຮົກແຮງ. ອັນນີ້ແມ່ນໄຮ່ເຂົ້າຂອງພວກເຮົາ ເຮົາກໍຊິເຂົ້າໄປໃນກາງໄຮ່ຂອງເຮົາເລີຍ ຂຶ້ນມາພັກທ່ຽງຢູ່ຖຽງໄຮ່. ເມຍກໍກຳລັງເສຍຫຍ້າ. ຕອນນີ້ພວກເຮົາຍ່າງມາກໍຮອດໄຮ່ແລ້ວ. ໄຮ່ຢູ່ນີ້ກໍຮົກຄືກັນ ແຕ່ວ່າກໍແຄແນ່ກວ່າຢູ່ບ້ານ. ນີ້ ຫຍ້າແບບນີ້ແຫຼະ ຫຼາຍ ຮົກສຸດ. ຕອນນີ້ກໍເວລາ 9 ໂມງເນາະ ເຮົາຖາງແຫ້ວແຕ່ສົ້ນທີ່ເຮົາປະມື້ວານນີ້ ຮອດນີ້ກໍໄດ້ແຕ່ສາມສີ່ຮູ ເຮົາຈົ່ງໄວ້ ກໍເນື່ອງຈາກວ່າຫຍ້າມັນຮົກຫຼາຍ ເຮົາກໍເລີຍຈົ່ງວ່າງໆຂຶ້ນມາຢູ່ເທິງໄຮ່ອັນນີ້ເນາະ. ແຕ່ວ່າເວລາຂອງເຮົາກໍຍັງເຫຼືອຫຼາຍ ບາງທີເຮົາຈະບໍ່ໄດ້ກິນເຂົ້າຢູ່ຖຽງໄຮ່ເນາະ ຊິພານ້ອງແຍກຍ່າງກັບ. ຖ້າວ່າມີເຫຼັກແຫວກນີ້ ເຮົາຊິເສຍຫຍ້າໄຮ່ນຳເມຍອີກ ແຕ່ວ່າບໍ່ມີເຫຼັກແຫວກ ເຫຼັກແຫວກແຕ່ອັນດຽວ. ຊິພານ້ອງແຍກຍ່າງໄປຕັດໄມ້ ຕັດໄມ້ເພື່ອເຮັດຄັນແຫ້ວ. ເຮົາມາຮອດນີ້ນີ້ເຕັມສຽງຈັກຈັ່ນອີກ ມັນຮ້ອງ. ຫາເບິ່ງບ່ອນແປ້ນໆ ເພື່ອເຮົາໄວ້ເຄື່ອງຂອງ. ເຮົາຊິພານ້ອງແຍກອອກໄປຕັດໄມ້ຄັນແຫ້ວກັບບໍລິເວນນີ້ແຫຼະ. ເຮົາຈະພັກທ່ຽງຢູ່ນີ້ແຫຼະ ໄວ້ເຄື່ອງຂອງອະນາໄມບ່ອນເຮົານັ່ງພັກຜ່ອນຢູ່ນີ້. ແຕ່ວ່າພື້ນປ່ານີ້ປຽກ ເພາະວ່າຄືນນີ້ກໍຝົນຕົກ ຢ້ານວ່າເຮົາດັງໄຟນີ້ແຫຼະຍາກ ມັນຕິດຍາກ. ນີ້ ໄມ້ສອງຕົ້ນອັນນີ້ກໍພໍດີເລີຍ ພໍດີໃສ່ຄັນແຫ້ວ ໃຫ້ນ້ອງແຍກຕັດເອົາເລີຍ. ຂ້ອຍນີ້ກໍມືບາດຊ້ຳ. ເວລາເຮົາຕັດຄັນແຫ້ວແບບນີ້ນີ້ ເຮົາຄວນລະມັດລະວັງ ເວລາເຮົາຕັດອອກງ່າຂອງມັນ ຄືສົມມຸດງ່າແບບນີ້ນະ ເວລາເຮົາຕັດແບບນີ້ ບໍ່ໃຫ້ເຮົາຖືກໄປສັບໃສ່ລຳຂອງມັນ. ຖ້າເຮົາສັບຖືກໜ້ອຍໜຶ່ງ ກໍເວລາເຮົາເອົາໄປມັດໃສ່ສາຍແຫ້ວ ບັດເຮົາດຶງລົງ ມີໂອກາດມັນຫັກ. ລອກເອົາເປືອກໄມ້ເພື່ອເຮົາມັດໃສ່ຄັນແຫ້ວທີ່ເຮົາຕັດແລ້ວ. ຄັນແຫ້ວທີ່ເຮົາຕັດໄດ້ນີ້ 35 36 ລຳ. ຄັນຊິຕັດຫຼາຍກໍແບກບໍ່ໄຫວ ມັນໄກຫຼາຍຈາກນີ້ໄປຫາແຫ້ວທີ່ເຮົາເຮັດ. ບ່ອນແຫ້ວທີ່ພວກເຮົາເຮັດນີ້ບໍ່ມີຕົ້ນໄມ້ມັນແກ່ແບບນີ້ ເພາະວ່າປ່າເຂດນັ້ນເປັນປ່າທີ່ຫຍ້າອ່ອນ ຖືກໄຟໄໝ້ລາມປ່າ ຕ້ອງໄດ້ມາຕັດໃນປ່າໃຫຍ່ດົງຕຶບອັນນີ້ນະ. ມັດໄວ້. ດເລີຍ. ມັດໂຕນີ້ແມ່ນຂ້ອຍແບກ ມັດທີ່ໃຫຍ່ຍາວ. ອັນນີ້ໃຫ້ນ້ອງແຍກ. ຊອກຟືນມາດັງໄຟຢູ່ນີ້ ເຮົາຊິເອົາໜັງມາຈີ່ກິນ. ເອົາໜັງຄວາຍສອງເສັ້ນ. ບໍ່ໄດ້ເອົາໄມ້ແປກມາ ຍາກໜ້ອຍໜຶ່ງ ເຮົາດັງໄຟ. ອັນນີ້ກໍເຮົາເກັບເອົາຟືນທີ່ມັນຢູ່ເທິງຢູ່ສູງ ມັນຈຶ່ງແຫ້ງ. ຂະໜາດວ່າເຮົາດັງໄຟຂຶ້ນ ຍຸງຍັງມາກັດຕາມໜ້າ. ໜັງຄວາຍສອງເສັ້ນ. ຈີ່ໜັງຂອງພວກເຮົາກໍສຸກແລ້ວ ຈ້ຳກັບແຈ່ວໝາກເຜັດ ບໍ່ມີຫຍັງມາກມາຍ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ອາດືດນີ້ຈັກໜ້ອຍ ອົດເອົາກ່ອນ ຫາກິນແລ້ວຈຶ່ງຄ່ອຍລ້ຽງ. ສຽງນົກ. ຍຸງຫຼາຍຂະໜາດ ຂະໜາດວ່າເຮົາດັງໄຟເດ້ ຍຸງມັນມາກັດຕາມຄໍຕາມໜ້າເລີຍ. ລູກອະດືດຫາກະມາ ມັນຍິນເຮົາເອີ້ນ ມັນມາ. ສົງໄສມັນຢູ່ໃນປ່າ ມັນຂວດຫູໜູບໍ່ຈັກ ເຫັນໂຕມັນຕິດແຕ່ຂີ້ດິນ. ກະຊິເອົາເຂົ້າແລ້ວມາລ້ຽງ ກິນນີ້ບໍ່ມີ. ອະດືດ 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 ໃຫ້ດຳກ່ອນ. ເດີ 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 ເອົາ ເດີ. ເອົາ ດືດອີກ. ນີ້ ນີ້ ມັນຕ້ອງຍາດກັນ. ກິນເຂົ້າແລ້ວກໍມີແຕ່ຊິພານ້ອງແຍກຍ່າງກັບ ແລ້ວກໍຊິເອົາຄັນແຫ້ວຫັ້ນເມືອເລີຍ ເອົາເມືອໄວ້ບ່ອນແຄມທາງ ແຄມທາງທີ່ເຮົາຈະຍ່າງໄປແຫ້ວ. ໄປ ແບກ. ຍັດດີໆ ຍັດດີໆ ດຽວມັນຊິຂາດເຊືອກຫັ້ນ. ໂອ້ຍ. ຍາວອີ່ຫຼີ. ເອົາໄວ້ຢູ່ນີ້ ບໍ່ຮູ້ວ່າວັນໃດອີກເຮົາຈະກັບມາເຮັດໃໝ່.